ສະບາຍດີ ສະບາຍດີທຸກຄົນກັນເລີຍເນາະ. ໃນຕອນທ່ຽງຂອງມື້ນີ້ ເປັນວັນທີ 31 ເນາະ ກໍລະກົດ 2024 ທາງແຟກເອງຈະພານ້ຳໝາກພ້າວ ຈະໄດ້ເອົານ້ຳໝາກພ້າວເນາະ ໄປໃຫ້ນ້າສາວ ໃຫ້ນ້າສາວ ເປັນໄຂ້ຍຸງທຸກຄົນເອີຍເນາະ ເປັນໄຂ້ຍຸງຢູ່ໂຮງໝໍພຸ້ນລະ ດຽວນີ້ຢູ່ໂຮງໝໍພຸ້ນ ເພາະວ່າໄຂ້ຍຸງນີ້ເຂົາເຈົ້າແນະນຳໃຫ້ກິນນ້ຳໝາກພ້າວຫຼາຍໆ ແລ້ວກໍກິນນ້ຳເກືອຫຼາຍໆເນາະ ມັນຈະຊ່ວຍໄດ້ເນາະ ເຮັດໃຫ້ສຸຂະພາບເຮົາແຂງແຮງດີຂຶ້ນເນາະ ພູມຕ້ານທານຂອງຮ່າງກາຍມັນດີຂຶ້ນເນາະ ແລະມັນກໍຈະສາມາດເອົາຊະນະເນາະ ເຊື້ອພະຍາດເນາະ ໄຂ້ເລືອດອອກ ຫຼືວ່າໄຂ້ຍຸງຫັ້ນເນາະ ໄດ້ດີ. ມາເບິ່ງຕອນນັ້ນເລີຍ ດຽວເຮົາຈະຜ່າເບິດສາມ. ໄປຊື້ໂຈະກິນກ່ອນແມ ກິນເຂົ້າຫຼາຍໆໂລດ ນີ້ສາມລູກເລີຍ ເອົາສາມລູກ. ທັນໄດ້ກິນເຂົ້າທ່ຽງເທື່ອ ຈັ່ງຄ່ອຍຫາກິນເອົາ. ດຽວເຮົາຈະເຈາະບ່ອນນີ້ເນາະ ເຈາະເອົາແຕ່ນ້ຳມັນສາກ່ອນ. ຟັງເນາະ ນ້ຳເຕັມເລີຍ. ອັນໂຕນີ້ມັນຍັງອ່ອນຢູ່ ໝາກນີ້ນະ ຍັງອ່ອນຢູ່. ຊິເປັນແລ້ວບໍ່? ຄັນຕັກໃສ່ກະປຸຫັ້ນ ຕັກຖົງຢາງກໍໄດ້. ດຽວໄດ້ທັງເບິດເນາະ ສາມໜ່ວຍ ໄດ້ສາມໜ່ວຍທັງໝົດ. ດຽວເຮົາຈະເຈາະ ເຈາະໃສ່ຕົວນີ້ ແມ່ນຫຍັງ? ເອົາປ່ອງນັ້ນກໍໄດ້ນະ. ໄດ້ເອົາກະບວຍມາກ່ອນບໍ? ມັນບໍ່ມີໂຈຍມັນວະ. ມາ ດຽວເຮົາຈະໃສ່ກະປ໋ອງນີ້ກ່ອນ. ໝາກໜຶ່ງໄດ້ແຕ່ເທົ່ານີ້. ໃສ່ຢູ່ພີ້ກ່ອນ. ແມ່ນຫຍັງ? ກໍເອົາແຕ່ນ້ຳມັນກໍໄປອະ ຊິຖາມນີ້ນະ. ອັນນີ້ຄືນ້ຳທິບຢູ່ໃນໝາກພ້າວເນາະ. ເປັນນ້ຳທີ່ດີເດ້ ມັນມີ ເປັນນ້ຳທີ່ຮ່າງກາຍຕ້ອງການເນາະ. ເອົາ ໝາກອ່ອນ ແກ່ມັນຍັງແຊບ. ອ້າວ ໂຕນີ້ຄືບໍ່ມີ? ບໍ່ວ່າແຫຼະອັນນີ້. ເນາະ ໝາກພ້າວສາມໝາກນີ້ໄດ້ເທົ່ານີ້ເນາະ ທຸກຄົນເນາະ ປະມານຢູ່ 6 ເນາະ 0.6 ເອົາ ຂອບໃຈເນາະ ທຸກຄົນທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ ພົບກັນໃໝ່ຄລິບໜ້າເດີ ດຽວຈະເອົານ້ຳໝາກພ້າວນີ້ລົງໄປໃຫ້ນ້າສາວຢູ່ທີ່ໂຮງໝໍທະຫານສາກ່ອນເນາະ ຝາກທຸກຄົນເນາະ ໄດ້ເຂົ້າມາແລ້ວກົດໄລກົດແຊ ເພື່ອເປັນກຳລັງແຮງໃຈໃຫ້ທາງແຟັກເນາະ ທີ່ວ່າຫາພາບດີໆ ຊອກພາບດີໆ ບັນຍາກາດດີໆ ມາຝາກມາຕ້ອນທຸກຄົນໄດ້ເບິ່ງໄດ້ຊົມກັນເນາະ ຢ່າລືມຮັກສາສຸຂະພາບກັນແດ່ເດີ ເພາະວ່າຊ່ວງນີ້ ຊ່ວງທີ່ຝົນແຊະໆຈັ່ງຊີ້ນີ້ ຍຸງມັນຂຶ້ນຫຼາຍເນາະ ມັນຈະຢູ່ນຳເຮືອນນຳຊານ ຈະເປັນໄຂ້ຍຸງຫຼາຍ ໄຂ້ເລືອດອອກຫຼາຍເນາະ ບາຍບາຍ ຝາກກັນ.